ສະບາຍດີທ່ານຜູ້ຊົມ, ແຕ່ນີ້ເປັນຕົ້ນໄປ ລາຍການສອງສ່ຽວຊິປ່ຽນຮູບການນຳສະເໜີ. ສ່ວນຊິປ່ຽນຈັ່ງໃດ ທ່ານຜູ້ຊົມເບິ່ງແລ້ວຊິຮູ້ໂລດ. ສຳລັບມື້ນີ້ ມີແຂກຮັບເຊີນພິເສດຈາກນັກສຶກສາລາວທີ່ຊຽງໄຮ້. ແມ່ນຜູ້ໃດເນາະ? ຂໍເຊີນ. ສະບາຍດີ. ສະບາຍດີກ່ອນ. ສະບາຍດີ. ມາທັກທາຍສະບາຍດີ. ສະບາຍດີທ່ານຜູ້ຊົມ. ຂ້າພະເຈົ້າຊື່ທ້າວ ວິລະກອນ, ຕອນນີ້ກຳລັງສຶກສາປະລິນຍາໂທປີທີ 2 ທີ່ນະຄອນຊຽງໄຮ້. ຢູ່ມະຫາວິທະຍາໄລ ມະຫາວິທະຍາໄລຊຽງໄຮ້. ໂອ້ ຮຽນຢູ່ນີ້ຈັກປີລະ? ລວມເຖິງຕັ້ງໃຈຮຽນປະລິນຍາຕີຈົນຮອດປັດຈຸບັນເກືອບຈະ 10 ປີ. ໂອ້ 10 ປີ. ໂອ້ ດົນສົມຄວນເນາະ. ຊັ້ນໃນຫຼາຍປີມານີ້ເນາະ ກອນຮຽນ ແລະ ດຳລົງຊີວິດຢູ່ນະຄອນຊຽງໄຮ້ ຮູ້ສຶກວ່າມີບ່ອນໃດປະທັບໃຈທີ່ສຸດ? ຢູ່ຊຽງໄຮ້ມີຫຼາຍບ່ອນທີ່ປະທັບໃຈຫຼາຍ, ແຕ່ວ່າຄັ້ງທຳອິດທີ່ມາແລ້ວຮູ້ສຶກວ່າປະທັບໃຈ ແລະ ທຸກຄົນຈະຕ້ອງໄດ້ໄປແມ່ນໄຫວ້ຖ່ານເນາະ. ໄຫວ້ຖ່ານ. ໂອ້ ຫຼືເປັນທີ່ຮູ້ຈັກກໍຄືທີ່ຫໍໄຂ່ມຸກເນາະ. ຫໍໄຂ່ມຸກ ຕົງຟາງມິງຈູ. ໂດຍ ແມ່ນແລ້ວ ຕົງຟາງມິງຈູ. ສະນັ້ນມື້ນີ້ກອນຈະພາຊອມແພງ ແລະ ທ່ານຜູ້ຊົມໄປຮັບຊົມກັນເນາະ. ໂອເຄ ໂອເຄ ໄປດຽວນີ້ແຫຼະ. ໄປ ໄປ. ໂດຍ ພວກເຮົາຮອດແລ້ວບໍ່? ໂດຍ ແມ່ນແລ້ວ. ຕອນນີ້ແມ່ນເຮົາກຳລັງໃກ້ຈະຮອດ. ອັນນີ້ແມ່ນ ເອີ້ນວ່າ ພາສາຈີນເອີ້ນວ່າ ໄຫວ້ຖ່ານ ໄຫວ້ຖ່ານເນາະ. ຕົວນີ້ແຫຼະ ຊິງກອງຊາງອັນນີ້. ອັນນີ້ແມ່ນເອີ້ນວ່າຕົງຟາງມິງຈູ ພາສາຈີນ, ພາສາລາວເອີ້ນວ່າຫໍໄຂ່ມຸກເນາະ, ເຊິ່ງເປັນເອກະລັກຂອງຊຽງໄຮ້ເນາະ. ຖ້າມາຮອດຊຽງໄຮ້ຈະຕ້ອງໄດ້ມາສຶກສານີ້. ສະນັ້ນມາເບິ່ງນຳກັນເລີຍ. ໄປ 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 ໄປ. ໂອ້ ຄົນຫຼາຍເນາະ. ມື້ນີ້ຄົນຫຼາຍພິເສດ. ຢ່າງມື້ນີ້ອາກາດດີ ຄົນກໍຫຼາຍ. ໂດຍ ອັນນີ້ກໍແມ່ນໄຫວ້ຖ່ານກັບຫໍໄຂ່ມຸກແມ່ນບໍ່? ໂດຍ ແມ່ນແລ້ວ. ຄັນຊັ້ນກອນເປັນຫຍັງຈຶ່ງພາສົມແພງມາທ່ຽວບ່ອນນີ້? ມັນມີຫຍັງພິເສດບໍ່? ເກັບພາບຄວາມງາມຂອງເມືອງຊຽງໄຮ້. ອໍ ເພາະວ່າໄຫວ້ຖ່ານເປັນຈຸດສູນລວມທາງດ້ານເສດຖະກິດ ແລະກະເລື່ອງທຸກສິ່ງທຸກຢ່າງ ຄວາມເປັນຕົວເມືອງຂອງຊຽງໄຮ້ໄວ້ບ່ອນນີ້ທີ່ດຽວ. ສະນັ້ນທຸກຄົນມາທີ່ນີ້ ມາເບິ່ງຊຽງໄຮ້ ມາເບິ່ງໄຫວ້ຖ່ານແມ່ນ ເວລາມີໝູ່ມີພີ່ນ້ອງມາທ່ຽວນະຄອນຊຽງໄຮ້. ໂດຍ ສະນັ້ນກອນກໍຈະພາພວກເຂົາເຈົ້າມາຖ່າຍຮູບຢູ່ນີ້. ແມ່ນແລ້ວ. ທຸກຄັ້ງທີ່ມີໝູ່ມາແຕ່ເມືອງລາວ ຫຼືມາມີໝູ່ຄົນຕ່າງປະເທດມາທ່ຽວຊຽງໄຮ້ ກອນຈະພາໝູ່ທຸກຄົນມາທີ່ນີ້ເປັນຄັ້ງທຳອິດ ເພື່ອໃຫ້ທຸກຄົນໄດ້ເຫັນຊຽງໄຮ້ ໃຫ້ທຸກຄົນມາເບິ່ງໄຫວ້ຖ່ານ. ແມ່ນແຫຼະ ງາມອີ່ຫຼີເນາະ. ໂດຍ ງາມ. ມື້ນີ້ອາກາດກໍດີ. ໂດຍ ທິວທັດກໍງາມ ພວກເຮົາມາຖ່າຍຮູບຢູ່ນີ້ນຳກັນເດີ. ໄດ້ເລີຍ ໄດ້ເລີຍ. ຍັງມີບ່ອນໃດຖ່າຍຮູບງາມບໍ່? ໂອ້ ໂດຍ ຍັງມີຫຼາຍບ່ອນທີ່ມີພາບທຳມະຊາດ ຫຼືວ່າມີທິວທັດທີ່ສວຍງາມ. ບໍ່ຕ້ອງເວົ້າຫຼາຍ ພາສົມແພງໄປເດີ. ໂອເຄ ໂດຍ ໄປເລີຍ. ເຮີ້ຍ ຕຶກນີ້ງາມ. ໂດຍ ມາຖ່າຍຮູບຢູ່ນີ້. ໄດ້ ໄດ້. ດີບໍ່? ຖ່າຍຮູບ. ມາ ມາ ມາ. ໂອ້ ມື້ນີ້ຂອບໃຈຫຼາຍໆ. ໂດຍ ກອນໄດ້ພາສົມແພງມາທ່ຽວ ແລະ ໄດ້ຖ່າຍຮູບງາມໆ. ໂອ້ ດີໃຈ ດີໃຈ. ໂດຍເນາະ ທ່ານຜູ້ຊົມທີ່ມາຊຽງໄຮ້ຈະຕ້ອງມາທີ່ນີ້ ໄຫວ້ຖ່ານເນາະ. ແມ່ນແລ້ວ. ຄັນຊັ້ນເທື່ອໜ້າສົມແພງຊິໄປໃສ? ຕິດຕາມລາຍການພວກເຮົາຄັ້ງຕໍ່ໄປ. ເທື່ອນີ້ແມ່ນກອນ ເທື່ອໜ້າກໍແມ່ນເຈົ້າ. ສຳລັບມື້ນີ້ ຂໍຂອບໃຈ. 我们谁也不给面儿。